ສະບາຍດີ. ມາຫຼັງຈາກເສັດສິ້ນພາລະກິດຄອນເສີດຢູ່ບ້ານມະເຟືອງເນາະ ເຂດນ້ຳເມືອງນາກາຍ ແລ້ວກະຊິໄດ້ເດີນທາງກັບບ້ານໄດ໋ ກັບຈານບຸນຮັ່ງນີ້. ຕອນນີ້ກຳລັງເດີນທາງກັບເນາະ. ວ່າເປັນຈັ່ງໃດ ຮູ້ສຶກຈັ່ງໃດມາຄອນເສີດ? ໂອ້ ດີໃຈຫຼາຍ FC FC ຫຼາຍເນາະ ແຟນເພງຕ້ອນຮັບເປັນຢ່າງດີເນາະ. ບໍ່ຄິດວ່າເຂົາຊິຮູ້ຈັກເຮົານະເນາະ. ມາແລ້ວເຂົາກໍຖາມຫາ ກໍດີໃຈ. ເຮົາກໍແບບວ່າ ໂອ້ ເຮົາກໍຊ່ຳນີ້ຫັ້ນນະ ມີຄົນມາເບິ່ງຊ່ຳນີ້ ໂອ້ ເຮົາກໍຮູ້ສຶກດີໃຈ. ແມ່ນໆໆ ດີໃຈ ດີໃຈ. ຖືວ່າຝາກເດີພີ່ນ້ອງເດີເນາະ ຈານບຸນຮັ່ງສາຍຜູ້ຊ່ອຍ ກັບນ້ອຍສາຍນ້ຳເຊ ຢາກແວະເຮັດ ຕຽມນັ່ງເຮືອ. ອັນນີ້ນ້ອງສາວນີ້ ຮູ້ສຶກຈັ່ງໃດ ມາຄອນເສີດຢູ່ ມ່ວນບໍ່ ຫຼື? ຮູ້ສຶກດີໃຈ ຕື່ນເຕັ້ນ ມ່ວນ ມັນ ຄັກ. ຫຶ ທັງມ່ວນທັງມັນ. ໂອ້ ຄັກຫຼາຍ ຄັກຫຼາຍເນາະ. ຖືວ່າບັນຍາກາດ ອອກຈາກນີ້ໄປພັກຢູ່ຫົວພູນາກາຍ ອັນ ຄືນໜຶ່ງ ແລ້ວກະຊິເດີນສາຍທາງນາຫາວນາຫວ່າງ. ໄປ ກຽມເດີນທາງບາດນີ້ ເຮືອກຳລັງລົງແກ້ງ. ໂອ້ ບັນຍາກາດສຸດຍອດເລີຍ. ຕອນນີ້ຂາກັບເດີ ຂາກັບເດີນີ້ເດີ. ເຮືອນີ້ໄວເລີຍ. ຫຼັງຈາກທີມງານເຮົາມາຮອດແກ້ງກະໄດ້ລົງເນາະ ໄດ້ລົງແລ້ວກະພາກັນຍ່າງ ຍ່າງເດີນທາງໄປພີ້. ທາງຂ້າງຫຼັງຈະເປັນແກ້ງ ເປັນແກ້ງ ມາຈາກບ້ານເຟືອງໄປຫົວພູ. ຫຼັງຈາກມາຮອດນີ້ ເຮົາຈະມາເບິ່ງເນາະ ທຳມະຊາດ ຫຼື ແກ້ງ. ນີ້ ຂ້າງຫຼັງເຮົາຈະມີນ້ຳຕົກ ເພາະວ່າເຮືອເພິ່ນມາຮອດນີ້ລະ ເພິ່ນຈະໃຫ້ທີມງານເຮົາລົງເນາະ ໃຫ້ທີມງານເຮົາລົງ. ທີມງານເຮົາຈະຍ່າງຂຶ້ນທາງພຸ້ນ ເພາະຍ່າງຂຶ້ນໄປພຸ້ນ ລັດພຸ້ນລະ ລັດເທິງພຸ້ນລະ. ນີ້ ອັນນີ້ຄືທຳມະຊາດ ຄືແກ້ງ. ຈຸດພິກັດ ຫົວພູນາກາຍເດີ ຫົວພູນາກາຍເນາະ. ຫຼັງຈາກເຮົາມາຊົມແກ້ງແລ້ວ ເຮົາຈະໄປເບິ່ງຫາງແກ້ງມັນ ຈະເບິ່ງຫາງແກ້ງເບື້ອງນັ້ນ. ໄປນຳກັນເລີຍພີ່ນ້ອງ. ທີມງານອັນ ເພິ່ນຍ່າງລັດ. ລົງມາເດັກໆ ລົງມາ. ອັນນີ້ຕົວໝູນີ້ ຕົວນີ້ ນີ້ ສົງໄສເຂົາເຈົ້າຍັງຫາມເຮືອບໍ່ຈັກເດ ນີ້ ເບິ່ງ. ຕອນນີ້ກຳລັງມຸ່ງໜ້າເນາະ ອອກມາສູ່ເທີບສອງແລ້ວບາດນີ້ເນາະ ກຳລັງມຸ່ງໜ້າ. ມື້ນີ້ທີມງານມາຮອດນາກາຍເນາະ ເປັນທີ່ຮຽບຮ້ອຍ. ເຖິງທີ່ຈຸດໝາຍເນາະ ຮອດຝັ່ງຮອດນັ້ນຄັກແນ່ລະບາດນີ້.